ໃນວັນທີ 12 ຕຸລາທີ່ຜ່ານມາ ທີ່ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຕ້ອນຮັບທ່ານ ອາມີ ເບຣາ ສະມາຊິກສະພາທ້ອງຖິ່ນເມືອງຄາລິຟໍເນຍ ສະຫະລັດອາເມລິກາ, ທັງເປັນປະທານອະນຸກຳມະການຮັບຜິດຊອບອາຊີປາຊີຟິກ, ອາຊີກາງ ແລະ ບັນຫາເກືອດຫ້າມຕ່າງໆ ພ້ອມຄະນະເຂົ້າຢ້ຽມພົບປະ ໃນໂອກາດທີ່ທາງຄະນະໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ໃນລະຫວ່າງວັນທີ 11 ຫາ 13 ຕຸລາທີ່ຜ່ານມາ, ໂດຍສະເພາະກໍແມ່ນການມາຕິດຕາມເບິ່ງໂຄງການຊ່ວຍເຫຼືອຂອງລັດຖະບານສະຫະລັດອາເມລິກາ. ໃນໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວສະແດງຄວາມຊົມເຊີຍຕໍ່ທ່ານ ອາມີ ເບຣາ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນ ແລະ ກັນ ລະຫວ່າງລາວ ແລະ ອາເມລິກາ ທີ່ມີຢູ່ແລ້ວນັ້ນ ໃຫ້ນັບມື້ນັບມີບາດກ້າວຂະຫຍາຍຕົວດີຂຶ້ນເລື້ອຍໆ. ໃນນັ້ນຍັງໄດ້ທົບທວນການຮ່ວມມື, ໂດຍສະເພາະໂຄງການສ້າງສະພາບແວດລ້ອມທີ່ເອື້ອອຳນວຍຕໍ່ທຸລະກິດລາວ ພາຍໃຕ້ການສະໜັບສະໜູນຂອງອົງການພັດທະນາສາກົນສະຫະລັດອາເມລິກາ, ໂດຍມີເປົ້າໝາຍເພື່ອປັບປຸງຄວາມສາມາດໃນການແຂ່ງຂັນຂອງວິສາຫະກິດຂະໜາດນ້ອຍ ແລະ ກາງ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສາມາດປະກອບສ່ວນເປັນຢ່າງດີເຂົ້າໃນການຂະຫຍາຍຕົວທາງດ້ານເສດຖະກິດ. ເຊິ່ງໂຄງການນີ້ມີແຜນຈັດຕັ້ງປະຕິບັດເປັນເວລາ 5 ປີ ແຕ່ປີ 2019 ເຖິງ 2024 ປະກອບມີສາມອົງປະກອບຄື ການປັບປຸງຄວາມສາມາດໃນການແຂ່ງຂັນທຸລະກິດຂະໜາດນ້ອຍ ແລະ ກາງໃຫ້ດີຂຶ້ນ, ປັບປຸງການຮ່ວມມືລະຫວ່າງພາກລັດ ແລະ ພາກທຸລະກິດໃຫ້ຫຼາຍຂຶ້ນ ແລະ ການອຳນວຍຄວາມສະດວກຕໍ່ລະບົບເສດຖະກິດຕະຫຼາດ.